ຊຶ່ງວ່າຢູ່ຕໍ່ໜ້ານີ້ໜ້າຈະເປັນຈຸດນີ້ເນາະ ຈຸດທີ່ອັນຕະລາຍທີ່ສຸດ ທີ່ເຫັນຈະມີດິນເນາະ ສະໄຫຼລົງມາຕະຫຼອດ ໂດຍສະເພາະກໍຊ່ວງລະດູຝົນນີ້ນະ ຈຸດຂ້ອຍນີ້ເນາະ. ເຊິ່ງວ່າຈຸດຂ້ອຍນີ້ຕອນນີ້ເພິ່ນແປງດີແລ້ວນີ້ເນາະ ຈະປູຢາງນີ້ ແຕ່ວ່າກໍຕ້ອງຄ່ອຍເນາະ ເພາະວ່າມັນຊັນເນາະ ຊັນທີ່ສຸດເລີຍຈຸດນີ້ ໂດຍສະເພາະຍາມຝົນ. ຍາມຝົນນີ້ກໍຍັງຍາກຢູ່ເນາະ ບືນຂຶ້ນ ຖ້າເປັນລົດບັນທຸກໜັກເນາະ ຍັງຍາກຢູ່ຈຸດນີ້. ຄ່ອຍລົງແບບນີ້ໄປ ລົງໄປ ລົງໄປ ກະສະເລ່ຍແລ້ວຖືວ່າດີແລ້ວເນາະ ຈຸດນີ້ ແລ້ວກະອີກຫຼາຍໆຈຸດເພິ່ນກະປັບໄປເລື້ອຍໆ. ເພິ່ນກະປູໝົດລະ ຈຸດນີ້ຮູ້ສຶກວ່າເພິ່ນກະປູດີພໍສົມຄວນນະ. ມັນກໍຈະເຮັດຄອງລະບາຍນ້ຳແດ່ເນາະ ຫວັງວ່າໜ້າຈະຄຸ້ມດົນເນາະ ຊຸດນີ້ເຮັດຄອງລະບາຍນ້ຳ ເພາະວ່າຜ່ານມາເພິ່ນບໍ່ໄດ້ເຮັດອັນຮ່ອງລະບາຍນ້ຳດີນະ ສະນັ້ນນ້ຳເວລາຝົນຕົກເນາະ ຍາມຝົນນີ້ ນ້ຳກໍຈະໄຫຼຫຼາລົງມາ ແລ້ວກໍມາເນາະ ມາທະລຸໃສ່ທາງນີ້ກໍຈະເພໄວ. ນີ້ ຕອນນີ້ມັນກໍເຮັດກວ້າງອອກ ເຮັດຮ່ອງລະບາຍນ້ຳເນາະ ດີແລ້ວຈຸດນີ້ ຊົມເຊີຍແລ້ວກໍສຸດຍອດນະ ຕອນນີ້ນະ. ແຕ່ວ່າທາງດີແລ້ວກໍຕ້ອງໄດ້ລະວັງເນາະ ເພາະວ່າເສັ້ນທາງມັນຄົດ ມັນຊັນນະ ຕ້ອງໄດ້ໃສ່ເກຍຕ່ຳ ຂີ່ໄວຫຼາຍນີ້ມັນກໍເວົ້າບໍ່ໄດ້ເນາະ ກໍສາມາດເກີດອຸບັດຕິເຫດໄດ້ເນາະ ຂີ່ໄວ. ວ້າໂທ້ ສຸດຍອດບາດນີ້ ຫວັງວ່າຊິບໍ່ໄດ້ນອນທາງເນາະ ຍາມຝົນ. ລົດສ່ວນຫຼາຍກໍຈະມາຜ່ານທາງພູເກົ້າຫຼັກນີ້ ກໍຍ້ອນວ່າເສັ້ນທາງນີ້ຈະເປັນເສັ້ນທາງຕັດເນາະ ທາງລັດ ຈາກເມືອງກາສີໄປທີ່ເມືອງນານ ແລ້ວກໍເຊື່ອມຕໍ່ໄປທີ່ຫຼວງພະບາງ ແລ້ວກໍໄຊຍະບູລີເນາະ. ວິວນະ ງາມນະ ນີ້ຈະເປັນເທດສະບານເມືອງກາສີແລ້ວເນາະ. ຄັນຫາກປູອີກຊັ້ນໜຶ່ງເນາະ ຈັກຄັກກວ່ານີ້ເນາະ ຄັນໄດ້ປູອີກຊັ້ນໜຶ່ງເນາະ. ແຕ່ອັນນີ້ກໍເພິ່ນປູແຕ່ຊັ້ນດຽວ ຮູ້ສຶກວ່າກໍຝົນຕົກແລ້ວກໍເລີ່ມນັ້ນແລ້ວເນາະ ເລີ່ມໜວມໆແລ້ວເນາະ. ຄັນປູອີກຊັ້ນໜຶ່ງນີ້ສຸດຍອດເລີຍ. ລົງມານີ້ເນາະ ແຖວນີ້ເພິ່ນກໍເນາະ ເອົາລົດມາເກດນະ ແລ້ວກໍຂະຫຍາຍໃຫ້ກວ້າງໆ ເຮັດຫ້ອງນ້ຳໝົດເນາະ ແຖວນີ້ກະ. ຈະລົງໄປພຸ້ນນະ ລົງໄປເລື້ອຍໆ. ຈຸດຕອນນັ້ນກໍເປັນຈຸດຊົມວິວ ສາມາດມາຊົມວິວຢູ່ຈຸດນີ້ກໍງາມເນາະນະ ພຸ້ນເນາະ ຈະເຫັນໝູ່ບ້ານນະ ແລ້ວກໍເທດສະບານເມືອງກາສີ. ນີ້ນະ ຈຸດນີ້ນະ ມາຊົມວິວຢູ່ຈຸດນີ້ກໍໄດ້ນະ ກະມີຫຼາຍໆຈຸດສາມາດຊົມວິວຕາມເສັ້ນທາງພູເກົ້າຫຼັກນີ້. ໂອ້ ນີ້ລົດບັນທຸກນະ. ຄ່ອຍໆ ລົດບັນທຸກ ລົງໄວບໍ່ໄດ້ນະ. ທາງຊັນນະ. ນີ້ ທາງຊັນ ທາງຄົດ ທາງລ້ຽວ ລ້ຽວຊ້າຍ ລ້ຽວຂວາໄປມາ. ເຮັດຮ່ອງລະບາຍນ້ຳ ແລ້ວກະເສັ້ນທາງນີ້ກໍຈະຄຸ້ມດົນກວ່າເກົ່ານະ. ໂອ້ ວິວງາມ ແຕ່ພູແຕ່ຜານະ. ໂອ້ ເທິງນີ້ມັນເປັນເຮືອນມັນນະ ເຫັນນະ. ລົງໄປນະ 9 ກິໂລ. ກໍເຫັນເພິ່ນເຮັດຈຸດພັກລົດເນາະ ຫຼາຍໆຈຸດນີ້ ຕໍ່ໜ້ານີ້ກໍເປັນຈຸດພັກລົດນະ ສາມາດມາພັກນີ້ກ່ອນລົງໄປກໍໄດ້ນະ. ຕ້ອງໄດ້ເບິ່ງເນາະ ລົດ ທາງລົດຈັກຮ້ອນຊີ້ ກໍຕ້ອງໄດ້ຢຸດພັກກ່ອນເນາະ. ນີ້ນະ ຈຸດນີ້ເພິ່ນກໍຂະຫຍາຍທາງອອກໄປ ປັບທາງໃໝ່ນີ້ເນາະ. ມັນຈະເຮັດນີ້ເນາະ ຂະຫຍາຍອອກກວ້າງກວ່າເກົ່ານະ ບ່ອນໂຄ້ງເດ້. ນີ້ລົດກຳລັງຂຶ້ນມາ ມີລົດໃຫຍ່ ລົດບັນທຸກນ້ອຍໃຫຍ່ນະ. ບໍ່ນີ້ນະ? ຂຶ້ນມາເພກາງທາງ ບໍ່ທັນຮອດພູຊ້ຳ. ເຫັນມີລົດຫຼາຍໆຄັນນະ ມາແລ້ວຂຶ້ນພູນີ້ບໍ່ໄຫວ. ທາງດີຢູ່ ແຕ່ວ່າມັນຊັນເນາະທາງນີ້. ມາແລ້ວລົດບັນທຸກ 22 ລໍ້ມານີ້. ມາທ່ຽວເສັ້ນທາງນີ້ເນາະ ຕ້ອງຄ່ອຍຂຶ້ນຄ່ອຍລົງເນາະ ໃຈຮ້ອນກໍບໍ່ໄດ້ເນາະ ຢາກຮອດໄວກໍບໍ່ດີເນາະ ສະນັ້ນຕ້ອງປອດໄພໄວ້ກ່ອນ. ແຖວນີ້ເພິ່ນກໍກຳລັງປັບປູໃໝ່ນະແຖວນີ້. ໂອ້ ນີ້ເນາະ ປູໃໝ່ແລ້ວນີ້ເນາະ. ປູໃໝ່ນີ້. ຫັ້ນປູໃໝ່ ຢາໝາກຕອຍນະ ຕິດອັນລໍ້ລົດເນາະ ຕຸບຕັບ ຕຸບຕັບ ຕຸບຕັບ. ລົງມາ ລົງມານະ. ນີ້ຈະມາສຸດຢູ່ຈຸດນີ້ນະ. ຈາກນີ້ກໍຈະພົ້ນອັນຕະລາຍແລ້ວເນາະ ນີ້ມາຮອດຈຸດຂົວນີ້ ນີ້ນະ.